ນີ້ເຂົ້ານ້ອງລະ ໂດຍ ກະສອບໜຶ່ງເນາະ 50 ໂລ ໄຫວບໍ່? ໄຫວຢູ່ຕິ? ແບກຢາງຈັກ 100 ໂລ ພີ່ນ້ອງເອີຍເນາະ. ແມ່ນ ໂອ້ ພໍດີເນາະ. ໂດຍ. ຄິດວ່າມັນໃຫຍ່ຊະດອກ ບໍ່ໄດ້ໃຫຍ່ເດ້ນີ້. ເອົາ ຈັກໜ້ອຍນີ້ມັນຊິນ້ອຍແລ້ວບໍ່ ຈັກໜ້ອຍເນາະ. ໂດຍ. ເພາະວ່າລາວໃຫຍ່ຂຶ້ນເທື່ອລະມື້ລະມື້. ອັນເດ ໂອ້ ເປະ ໂອ້ ພໍດີເລີຍ. ອໍ ເທ່ອີ່ຫຼີ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ຄືເກົ່າຄືເດີມພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກໍເດີນທາງມາທາງບ້ານນ້ອງເອັດ ພີ່ນ້ອງເອີຍເນາະ ກໍຄືມີທາງແມ່ເນາະ ແມ່ໃຈດີເນາະພີ່ນ້ອງ ກໍຄືເຄີຍເຮັດເຮືອນເຮັດຊານໃຫ້ນ້ອງເອັດແຕ່ກີ້ແຕ່ກ່ອນນັ້ນແຫຼະພີ່ນ້ອງເອີຍເນາະ. ເພິ່ນກໍໄດ້ຝາກເງິນມາເນາະພີ່ນ້ອງ ໃຫ້ເຮົາຊື້ເຂົ້າໃຫ້ນ້ອງເອັດໜຶ່ງກະສອບພີ່ນ້ອງເນາະ ແລ້ວກໍໃຫ້ເງິນນ້ອງເອັດນຳ 500,000 ກີບພີ່ນ້ອງເອີຍເນາະ ແລ້ວກໍເນາະ ຊື້ຊຸດມາໃຫ້ລູກຊາຍນ້ອງເອັດເພິ່ນເນາະ ນ້ອງອົມບຸນຫັ້ນແຫຼະເນາະພີ່ນ້ອງເນາະ. ກໍດີມຸກດີໃຈນຳນ້ອງເອັດເພິ່ນຫຼາຍໆເນາະ ທີ່ວ່າແມ່ໃຈດີເພິ່ນບໍ່ໄດ້ຖິ້ມບໍ່ໄດ້ປະນ້ອງເອັດເນາະ ເພິ່ນກໍຄອຍເບິ່ງຢູ່ພີ່ນ້ອງ ເວລາເຮົາມາຖ່າຍຄລິບກໍໄດ້ເນາະ ທາງນ້ອງເອັດພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຕ້ອງຂໍຂອບຄຸນທາງແມ່ຫຼາຍໆເດີ ທີ່ໃຫ້ລູກເປັນສະພານບຸນໃຫ້ເນາະ. ກໍຂໍໃຫ້ແມ່ເນາະ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າແມ່ຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີແມ່ເດີເນາະ. ທັງສາມທ່ານເລີຍເດີເນາະ ທີ່ເຄີຍຊົດຊ່ວຍນ້ອງເອັດເພິ່ນມາຕະຫຼອດເນາະ ຕອນນັ້ນພີ່ນ້ອງເອີຍເນາະ. ເອົາ ບັດນີ້ດຽວມາພູດຄຸຍກັບນ້ອງເພິ່ນກ່ອນ. ມື້ນີ້ຄືເພິ່ນຢູ່ເຮືອນເນາະພີ່ນ້ອງ ເພິ່ນບໍ່ໄດ້ໄປເຮັດວຽກເຮັດງານເນາະ. ເອົາ ມາລົມກັບນ້ອງເອັດເພິ່ນກ່ອນ. ໂດຍ ສະບາຍດີເດີນ້ອງເອັດ. ສະບາຍດີ. ໂອ້ ພີ່ນ້ອງເອີຍເນາະ ສະຫວັດດີຄັບ ສະຫວັດດີຄັບນ້ອງອຸມບຸນ. ສະບາຍດີ ສະບາຍດີໄດ້ໄໝ? ສະບາຍດີ ສະບາຍດີ ສະບາຍດີປ້າລຸງ. ຈະ ຈະ ເອົາ ມື້ນີ້ບໍ່ໄດ້ໄປໃສບໍ່ນ້ອງ? ກຳລັງມາແຕ່ກຣີດຢາງ. ອໍ ກັບຈາກກຣີດຢາງບໍ່ນີ້ນະ? ໂດຍ. ໄປແຕ່ຈັກໂມງນີ້ຄືຫາກັບມາ? ໄປແຕ່ 7 ອັນນັ້ນ 6 ໂມງ. ໄປແຕ່ 6 ໂມງເຊົ້າ. ໂດຍ. ກັບມາປະມານ 9 ໂມງ. ກັບມາເບິ່ງ ຕອນນີ້ 10 ໂມງປາຍ. ໂດຍ. ເນາະ ເມຍເດ້ຊະ? ເມຍໄປເອົາແຮງເຊຍຫຍ້າໄຮ່. ໄປເອົາແຮງເຊຍຫຍ້າໄຮ່. ໂດຍ. ໂອ້ ໄປຈັກມື້ແຫຼະ? ສອງມື້ນີ້ແລ້ວ ຜູ້ດຽວລາວໄປ ແບບວ່າຊິໄປນຳລາວ ແບບເມືອຕອນແລງກະບໍ່ໄຫວ ໄປກຣີດຢາງ ເລີຍລາວໄປຜູ້ດຽວ. ກັບມາແຕ່ກຣີດຢາງກໍເມື່ອຍແລ້ວເນາະ. ໂດຍ ກັບມາແຕ່ໄຮ່ກໍຍັງໄປຕໍ່ກຣີດຢາງ. ໂອ້ ສົມມຸດວ່າເຈົ້າໄປເຮັດໄຮ່ ແບບໄປອອກແຮງງານນຳເພິ່ນ ກໍກັບມາແລ້ວຈະໄປກຣີດຢາງອີກບໍ່? ໂດຍ. ໂອ້ ກໍເລີຍລາວວ່າໃຫ້ແຕ່ນ້ອງນີ້ກຣີດຢາງ ລາວກໍໄປເອົາແຮງເຊຍຫຍ້າໄຮ່. ແບ່ງກັນເນາະ. ໂດຍ. ພີ່ນ້ອງເອີຍເນາະ ລູກກໍຄືໃຫ້ແມ່ເອົາໃຫ້ເນາະ. ໂດຍ. ນ້ອງອຸມບຸນ ພີ່ນ້ອງເອີຍເນາະ ກະໂຕແຮງໃຫຍ່ບາດນີ້ເນາະ. ມື້ນີ້ຊື້ເສື້ອມາໃຫ້ເພິ່ນ ພີ່ນ້ອງເອີຍເນາະ ຊື້ຢູ່ສີ່ຊຸດເລີຍມື້ນີ້ ປະມານແສນປາຍ ພີ່ນ້ອງເອີຍເນາະ. ເບິດຫັ້ນແຫຼະ ເບິດໃນສີ່ຊຸດນັ້ນແຫຼະ ແສນປາຍ ເອົາມາໃຫ້ອຸມບຸນໃສ່. ໂອ້ຍ ເທ່ບໍ່ຈັກ ມີເສື້ອແບບນີ້ ເສື້ອນຸ່ງເຢັນ ພີ່ນ້ອງເອີຍເນາະ ແລ້ວກະມີເສື້ອແບບຄ້າຍໆຄືເສື້ອກິລາຫັ້ນເດ້. ໂດຍ. ປະມານ 7 ເດືອນນະລູກເນາະ. ໂດຍ. 7 ເດືອນຫາ 8 ເດືອນແມ່ນບໍ່? ໂດຍ. ໃກ້ແລ້ວເນາະ ໃກ້ຊິຮອດປີແລ້ວພີ່ນ້ອງເນາະ. ເພາະວ່ານ້ອງອຸ້ມບຸນນີ້ໄດ້ຊ່ວງເດືອນ 11 ບໍ່? ໂດຍ. ຊ່ວງເດືອນ 11 ຫຼື 12 ນີ້ແຫຼະ ກໍບໍ່ແນ່ໃຈປານໃດພີ່ນ້ອງເນາະ. ໃຫຍ່ແລ້ວເນາະ. ປ້ອນເຂົ້າຄົນແລ້ວນີ້? ຍັງ. ຍັງບໍ່ໄດ້ປ້ອນບໍ່? ໂດຍ. ພີ່ນ້ອງເອີຍເນາະ. ເຂົ້າອອກແລ້ວບໍ່ຊະນ້ອງເອັດ? ອອກແລ້ວ. ງາມແລ້ວບໍ່? ໂດຍ. ຂຽວຄັກປານຫຍັງ? ຮະ? ຂຽວຄັກຢູ່ບໍ່? ບໍ່. ບໍ່ຂຽວບໍ່? ໂດຍ ບ່ອນກະຕາຍ ບ່ອນກະ ບາງບ່ອນກະຕາຍ. ໂດຍ. ມັນແດດຊ່ວງນັ້ນເນາະ. ໂດຍ. ກໍຝົນຕົກດຸໆແບບນີ້ ມັນກໍໜ້າຊິງາມຂຶ້ນຕິ? ໂດຍ ແຕ່ຫຍ້າປົງຫຼາຍ. ຫຍ້າຫຼາຍບໍ່? ໂດຍ. ຂ້ອຍເຫັນເຂົາເຈົ້າຂ້າເອົາ ບາງຄົນອັນໃຊ້ຢາຂ້າຫຍ້າ. ໂດຍ. ແຕ່ວ່າຝົນຖືກແບບນີ້ມັນກໍບໍ່ຕາຍດອກເນາະ. ໂດຍ. ຊຸມເຈົ້າກໍເຄີຍຂ້າບໍ່? ຄື ຫຼືວ່າມີແຕ່ຫຼົກ? ເຄີຍຕອນນັ້ນ ແຕ່ໄດ້ບໍ່ແພ້ສີດນະ ວິນຫົວ ກໍເລີຍບໍ່ໄດ້ອັນນັ້ນ. ອໍ ອັນຕະລາຍເນາະ. ໂດຍ ກໍເລີຍເອົາຫຼົກເອົາ ຖອນເອົາ. ໂດຍ. ໂອ້ ເພື່ອຊິແລ້ວເນາະ. ໂດຍ. ຫຍ້າກຳລັງງາມແລ້ວເດ້ນີ້ເນາະ. ໂດຍ ຝົນຕົກໃສ່ດຸໆບັດນີ້. ໂອ້ ນີ້ຫຼັງເຮືອນນີ້ເຂົ້າພັດມັນເຫ່ຍບໍ່ ຫຼືແນວໃດ? ໂດຍ. ອອກເຕັມຢູ່ພີ່ນ້ອງເອີຍເນາະ. ບັດອັນນັ້ນມັນສັກໄຮ່ ມັນບໍ່ໄດ້ຂຽວແບບນີ້ ວ່າ ຢູ່ໃນໄຮ່ບໍ່ໄດ້ຂຽວແບບນີ້ບໍ່? ໂດຍ. ບໍ່ ອັນນີ້ມັນມີຝຸ່ນເດ້ນີ້ ມັນມີສານອາຫານຢູ່ໃນນີ້. ໂດຍ. ນັ້ນກໍຂຽວເຂົາວ່າ. ພີ່ນ້ອງເອີຍເນາະ. ນອນຫາກະຕື່ນບໍ່ຄົນນ້ອຍນີ້? ໂດຍ. ອໍ ສະເພາະເພິ່ນຈັ່ງອາລົມດີເນາະພີ່ນ້ອງ. ເນາະ ພີ່ນ້ອງເອີຍເນາະ. ເພິ່ນຍັງກິນນົມແມ່ເພິ່ນຢູ່ຕິຊະ? ໂດຍ. ລູກເຈົ້ານີ້? ໂດຍ. ໂອ້ ນົມຜົງອີ່ຫຍັງເພິ່ນຢາກກິນແຫຼະ? ກິນ. ກິນຢູ່ ກິນອັນປະສົມກັນເນາະ. ໂດຍ. ອໍ ສະເພາະເພິ່ນຈັ່ງຢູ່ນຳແມ່ອັນນ້ອງເອັດໄດ້ພີ່ນ້ອງເນາະ ແບບວ່າສົ່ງນົມໃຫ້ເພິ່ນກິນນຳເນາະ. ໂດຍ. ແມ່ບໍ່ແລງພຸ້ນແຫຼະມາຈະເອົາໃຫ້ກິນເນາະ. ໂດຍ. 5 ໂມງ. 5 ໂມງກັບມາ. ໂດຍ. ໄກບໍ່ບ່ອນເພິ່ນໄປເອົາແຮງນ້ອງ? ໄກຢູ່. ຍ່າງໄປນີ້ບໍ່? ຂີ່ລົດໄຖ. ອໍ ຂີ່ລົດໄຖເຂົາເຈົ້າ. ໂດຍ. ໂອ້ ຄົນໃນບ້ານນີ້ໄປຫຼາຍຢູ່ບໍ່ຊະ? ຫຼາຍລະ ເຕັມຄັນລົດໄຖ. ບາງຄົນເພິ່ນກໍສັກແລ້ວແຫຼະເຂົ້າເນາະ. ໂດຍ. ເພາະວ່າມັນໃກ້ຊິເບິດໜ້າມັນແລ້ວເດ້ພີ່ນ້ອງເອີຍເນາະ. ເດືອນຊິອອກມາໃນເດືອນ 7 ລາວແລ້ວເນາະ. ໄວອີ່ຫຼີ ແປັບໆໜຶ່ງພີ່ນ້ອງເນາະ. ໝາກຍຳໄຍໃນເຮືອນນ້ອງເອັດນີ້ກໍເຕັມຢູ່ ພໍດີແລ້ວ ບັດມັນສຸກກໍແວະມາກິນນຳນ້ອງເອັດເລີຍນີ້ພີ່ນ້ອງ. ມີບາງເທື່ອມັນສຸກແລ້ວ. ຮະ? ໝາກໝີ່. ໝາກໝີ່ສຸກແລ້ວບໍ່? ໂດຍ. ໝາກໝີ່ຫຍັງອັນນີ້ນະ? ໝາກໝີ່ຜູ້ຈັກເຂົາເອີ້ນ. ໝາກໝີ່ໜັງບໍ່? ໂດຍ. ກິນມັນກອບໆບໍ່? ໂດຍ. ອໍ ຄັກຢູ່ ຄະແນນວ່າໝາກໝີ່ຜ່າຍກິນມັນຊິແລ້ວໆ. ບໍ່ແມ່ນ. ຄືບໍ່ບອກໃຫ້ອາຈານລາວເອົາມື້ນັ້ນ. ແມ່ນບໍ່? ໂດຍ. ຖືກແຫຼະ. ຕອນນັ້ນມັນສຸກແລ້ວ ໝົດເຂົາກິນໝົດ ສາມໜ່ວຍ. ແຊບຢູ່ບໍ່? ໂດຍ ຫວານ. ບໍ່? ໂດຍ. ໂອ້ ເທື່ອໜ້າກ່ອນຊະ. ມັນສຸກແລ້ວ. ເທື່ອໜ້າກ່ອນ ໝາກໃໝ່ ບໍ່ເປັນຫຍັງ. ໂອ້ ມີສອງຕົ້ນບໍ່? ຕົ້ນນັ້ນ ພີ່ນ້ອງ ຕົ້ນນັ້ນ ແລ້ວກໍຕົ້ນນັ້ນ. ໜ່ວຍຜູ້ໃຫຍ່ນະ ສຸກແລ້ວເດ້. ໃຊ້ໃຫ້ສຸກແລ້ວບໍ່ນັ້ນນີ້? ໂດຍ. ແນວນີ້ນະມັນສຸກແລ້ວ. ຈັກສຸກແລ້ວບີບມາມັນ. ວ່າແລ້ວກໍໄປເບິ່ງເນາະ. ແທ້. ໄປເບິ່ງດູພີ່ນ້ອງເອີຍເນາະ. ໂອ້ ຄົນນ້ອຍຕາກແດດໄດ້ເອັດ ໃຫ້ເອົາໃຫ້ແມ່ອຸ້ມໄວ້ກ່ອນເນາະ. ເບິ່ງໝາກໝີ່ລາວກ່ອນພີ່ນ້ອງເອີຍເນາະ. ຊ່ວງທີ່ເຮົາມາຕອນນັ້ນມັນກຳລັງເປັນໝາກພີ່ນ້ອງເອີຍເນາະ. ໃສ? ສຸກລະ. ບໍ່ໄດ້ສຸກ. ສຸກ. ໃສ? ນັ້ນ. ຍັງ. ນີ້ໝາກນີ້ພີ່ສຸກ. ສຸກບໍ່? ໃສ? ນຸ້ມບໍ່? ຍັງ. ບາຍເບິ່ງດູໝາກອື່ນ. ໝາກເທິງ ແຖວເທິງ ໂອ້ ແຖວເທິງ. ມອງຜູ້ພໍ່ໃຫ້ຈະເອົາມອງນີ້. ບໍ່? ຕົ້ນນັ້ນເດ້ຊະ? ນັ້ນບໍ່ໄດ້ສຸກເລີຍ. ຕົວນີ້ແຫຼະມັນສຸກ ພໍດີອາຈານເມືອບ້ານກໍເອົາເລີຍ ບໍ່ເທື່ອ. ແມ່ນໆໆ ພໍດີແຫຼະ. ໂດຍ ບັດຂ້ອຍເມືອບ້ານ. ໂຕ ຕົວນີ້ມັນສຸກເລີຍ. ກຳລັງ ຫວານເດ້. ກຳລັງອັນນັ້ນພີ່ນ້ອງເອີຍ ໝາກມີ້ນີ້ແຊບເດ້ ເບິ່ງນຳມາເດ້ ໝາກມີ້ບັດນີ້ນະ. ໝາກມີ້ບາຣຸມໂບນັ້ນມັນເປື່ອຍ. ໂອ້ ໝາກມີ້ພາຍນະ. ໂດຍ ນີ້ ດົກເຕີບພີ່ນ້ອງເອີຍເນາະ ຕົ້ນບໍ່ໄດ້ໃຫຍ່ປານໃດ ແຕ່ວ່າກໍໝາກຫຼາຍເນາະ ເອັດເນາະ. ໂດຍ. ຕົ້ນນີ້ໄດ້ຊະ ຕົ້ນນີ້ບົດຫຼາຍໆບໍ່? ໄດ້. ໝາກມີ້ຕ່າງກັນລະຫວາ? ຄືກັນ. ຫຶ? ເບິ່ງ ຢ້ານມັນສຸກ. ຕ່າງຢູ່ເດ້ເອັດເອີຍ. ຕ່າງບໍ່? ແມ່ນ ຕ່າງ ໂຕນີ້ສີແບບອອກເຫຼືອງໆ ແຕ່ວ່າຕົ້ນນັ້ນນະມັນແບບອອກຂຽວໆ. ເຈົ້າວ່າໝາກມີ້ພາຍບໍ່ຈະ? ໂຕນັ້ນກິນແລ້ວໝົດສາມໜ່ວຍ. ໂອ້ ບອກໃຫ້ອາຈານລາວເອົາ. ໂດຍ ໂດຍ. ໝາກມີ້ພາຍນີ້ນະ ຍັງບໍ່ສຸກ ໜ່ວຍໃຫຍ່ຢູ່ພີ່ນ້ອງເອີຍເນາະ. ຄັກຢູ່ ຂະໜົນ ຂະໜົນພີ່ນ້ອງເນາະ. ໝາກມີ້ບ້ານເຮົານ້ອງຮ້ອງເນາະ. ພໍດີອາຈານລາວເມືອ. ຈັກມື້ອາຈານລາວເມືອເດ້? ຍັງຫຼາຍມື້ເຕີບ ຫາກະມາເມື່ອວານນີ້. ໂອ້ ໝາກມ່ວງໝາກຫຍັງ ໝາກນັດເປັນແນວໃດ? ຕາຍ ຕາຍເບິດແລ້ວ. ໂອ້ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຫຼັງຈາກທີ່ເບິ່ງໝາກໝອກໝາກມີ້ ນ້ອງເອັດເພິ່ນພີ່ນ້ອງ ມາມື້ນັ້ນກະບໍ່ພໍ້ນ້ອງເອັດ ແຕ່ວ່າພໍ້ພໍ່ລາວ ລາວບອກໃຫ້ໝາກມີ້ເອົາແມ້ລູກລາວວ່າ ແຕ່ວ່າເຮົາກໍບໍ່ໄດ້ເອົານຳລາວພີ່ນ້ອງເອີຍເນາະ. ນີ້ເຂົ້ານ້ອງລະ ໄດ້ ກະສອບໜຶ່ງເນາະ 50 ໂລ. ໄຫວບໍ່? ໄຫວຢູ່ຕິ? ແບກຢາງຈັກ 100 ໂລ. ພີ່ນ້ອງເອີຍເນາະ. ເບິດແລ້ວບໍ່ເຂົ້າກິນນະ? ເບິດແລ້ວ. ເອົາໆໆ ພີ່ນ້ອງເອີຍເນາະ ເບິດຄັກເບິດແນ່ເດ້ເນາະ ເອັດເນາະ. ໄດ້. ໂອ້ ນີ້ຍັງກ່ອນກະພຸ້ງນີ້. ເຮີ້ຍ ເດ້. ໂອ້ ຍັງເຫຼືອສ່ຳນີ້ບໍ່? ໄດ້. ອໍ ວ່າຊິໄປຕິດໜີ້ເງິນຫວຽດອີກ. ເຂົ້າຫາໄດ້ ໂດຍ ຍັງບໍ່ທັນເກັບຢາງເລີຍ. ຕິດລາວ ພໍດີແຫຼະ ໄດ້ມາກະສອບໜຶ່ງເລີຍເນາະ. ຕິດລາວກໍເອົາໃຫ້ເວລາເຮົາເຮັດວຽກ. ໂດຍ ໄປພີ່ນ້ອງເອີຍເນາະ ເອົາຊຸດໃຫ້ລູກຊາຍລາວກ່ອນບາດນີ້ ໃຫ້ນ້ອງອຸ້ມບຸນກ່ອນ. ເອົາຊຸດໃຫ້ບັກຫຼ້າກ່ອນພີ່ນ້ອງເນາະ. ທາງແມ່ນ້ອງເອັດ ສະບາຍດີເດີແມ່ເດີ. ໂດຍ ເອົາຊຸດໃຫ້ຫຼານກ່ອນເດີ. ໂດຍ ໃຫ້ນ້ອງອຸ້ມບຸນເພິ່ນໃສ່ລອງເບິ່ງພີ່ນ້ອງເນາະ. ເອົາລອງເບິ່ງ. ໂດຍ ຂອບໃຈ. ໂດຍ ໂດຍ ລອງເບິ່ງດູຫະ. ລອງຊຸດໃຫ້ນ້ອງອຸ້ມບຸນໃສ່ພີ່ນ້ອງເອີຍເນາະ. ນີ້ ໂອ້ ໃຫຍ່ໂພດຈັ່ງເນາະ. ໄດ້. ອັນນີ້ແຫຼະ ອັນເຂົາເຈົ້າບອກວ່າ 7 ເດືອນ. ພໍດີເລີຍ ຢ້ານຖືກລະໃຫຍ່. ບໍ່? ໄດ້. ເພື່ອລາວໃຫຍ່ ບໍ່ແມ່ນວ່າຊິນ້ອຍເນາະ ບໍ່ແມ່ນວ່າຊິນ້ອຍຕະຫຼອດເນາະ ບັກຫຼ້າເນາະ. ແໝ່ ເຮີ້ຍ ເຮີ້ຍ ດີໃຈໄດ໋ນີ້ ເຮີ້ຍ ພີ່ນ້ອງເອີຍ ໃສ່ເບິ່ງເນາະ. ພໍດີຊົງ. ຫື? ພໍດີ ຊົງພໍດີບໍ່? ໄດ້. ອໍ ເປະຊົງເນາະ. ໂຫ ເທ່ອີ່ຫຼີ ໃສ່ເຂົ້າໄປ. ໂອ້ໂຫ ຍັງເສື້ອບາດນີ້ ໃສ່ເສື້ອອີກ. ໂອ້ ຍັງຫຼໍ່ເລີຍບາດນີ້. ບໍ່ ບໍ່ແກ້ ໃສ່ໄປໂລດ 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 ໃສ່ໄປໂລດ. ນີ້ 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 ເຫັນເດ້. ແມ່ນ. ໂອ້ ພໍດີເນາະ. ໂດຍ. ຄິດວ່າມັນໃຫຍ່ຊະດອກ ບໍ່ໄດ້ໃຫຍ່ເດ້ນີ້. ເອົາ ຈັກໜ້ອຍນີ້ມັນຊິນ້ອຍແລ້ວບໍ່ ຈັກໜ້ອຍເນາະ. ໂດຍ. ເພາະວ່າລາວໃຫຍ່ຂຶ້ນເທື່ອລະມື້ລະມື້. ອັນເດ ໂອ້ ເປະ ໂອ້ ພໍດີເລີຍ. ອໍ ເທ່ອີ່ຫຼີ ເທ່ອີ່ຫຼີນີ້. ໜຶ່ງ ສອງ ແລະ ເພາະວ່າເຮົາຊື້ມາສີ່ເດ້ ພີ່ນ້ອງເອີຍເນາະ ມີສີນີ້ ແລ້ວກໍອັນນີ້ມັນເປັນຊຸດມາເລີຍ ແລ້ວກໍອັນນີ້ເປັນເສື້ອຫົ່ມເຢັນນ້ອງເອີຍ ໂດຍ ນີ້ ນີ້ ໂອ້ ເທ່ ແມ່ນ ເສື້ອກ້າມ ຄືໂຕລາວໃສ່ຫັ້ນແຫຼະ ໂດຍ ນີ້ ສີງາມໆເລີຍພີ່ນ້ອງເອີຍເນາະ ແລ້ວກະມັນມີສອງສີນີ້ ນີ້ພີ່ນ້ອງເອີຍເນາະ ສອງສີເລີຍເນາະ ໂອ້ ເຮົາກໍເລືອກມາ ເທ່ເວີຍ ເທ່ເວີຍ ນ້ອງອຸ້ມບຸນນີ້ ໂອ້ ຫຼໍ່ຂະໜາດບາດນີ້ ຫຼໍ່ແທ້ ໂອ້ ຫຼໍ່ແທ້ ຄືເນາະ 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 ເທ່ບໍ່ ເທ່ບໍ່ ເທ່ບໍ່ເຮີ້ຍ ອໍ ພີ່ນ້ອງເອີຍເນາະ ໃສ່ຊຸດນີ້ເຂົ້າໄປພັດຄືແຮ່ງກະໂຕໃຫຍ່ເນາະ ໂດຍ ໂອ້ ໂອ້ ເສື້ອນີ້ພໍດີລາວໄດ້ 9 ເດືອນ ອັນນີ້ເນາະ ໂດຍ ໃສ່ໄດ້ຮອດ 9 ເດືອນພຸ້ນເດ້ເນາະ ໂດຍ ກໍໂອເຄແຫຼະ ເຮົາຊື້ມາເຜື່ອໄວ້ເດ້ ໂດຍ ເຜື່ອລາວໃຫຍ່ກໍໃສ່ໄດ້ຕະຫຼອດແຫຼະເນາະ ຜູ້ຈັບເບິ່ງເອງເລີຍພີ່ນ້ອງ ບໍ່ມັກແລ້ວ ໂອ້ ພຸ້ນນະ ໂອ້ ໂອ້ ຮູ້ຈັກຈັບເອົາເອງອີກພີ່ນ້ອງເອີຍເນາະ ສຸດຍອດອີ່ຫຼີນີ້ ໂອ້ ງາມບໍ່? ງາມບໍ່ນີ້? ງາມບໍ່? ງາມບໍ່? ຮະ? ພີ່ນ້ອງເອີຍເນາະ ໂອ້ ຮູ້ຈັກງາມແລ້ວນີ້ເນາະ ອ່ະ ພີ່ນ້ອງເອີຍເນາະ ຫຼັງຈາກທີ່ລອງເສື້ອເບິ່ງເນາະ ພໍດີເບິດຄູ່ໂຕແຫຼະພີ່ນ້ອງເອີຍເນາະ ເສື້ອທີ່ເຮົາຊື້ມານີ້ເນາະ ລອງໃຫ້ເບິ່ງໂຕໜຶ່ງກ່ອນເນາະ ເອັດເນາະ ໂດຍ ເບິ່ງກະໂອເຄພີ່ນ້ອງເນາະ ເທ່ເລີຍ ນ້ອງອຸ້ມບຸນກໍໄດ້ເນາະ ໃສ່ເສື້ອເຂົ້າໄປກໍໄດ້ ຈັກອັນນ່າ ອ່ານວ່າແນວໃດອັນນີ້ເບິ່ງ ໂຊກທະວີຊັບບໍ່? ເສື້ອ ໂອ້ ພີ່ນ້ອງເອີຍເນາະ ອ້າວ ໂອເຄ ດຽວອັນນ່າ ເອົານ້ອງອຸ້ມບຸນໃຫ້ແມ່ອຸ້ມກ່ອນ ນ້ອງເອັດເນາະ ອ້າຍຊິມີລາງວັນໃຫ້ ໂດຍ ອ້າວ ຕອນນີ້ນ້ອງເອັດເພິ່ນກະເນາະ ເອົານ້ອງອຸ້ມບຸນໃຫ້ແມ່ອັນນ່າອຸ້ມໄວ້ກ່ອນພີ່ນ້ອງເອີຍເນາະ ເສື້ອເພິ່ນກໍຈັບໄປເລີຍພີ່ນ້ອງ ເມື່ອກີ້ນີ້ ສົງໄສເພິ່ນມັກແລ້ວເນາະ ໂດຍ ພີ່ນ້ອງເອີຍເນາະ ໄດ້ຊຸດຫຼາຍເຕີບເລີຍເດ້ຮະເນາະ ໂດຍ ຕອນ ເພິ່ນກໍບໍ່ໄດ້ຄ່ອຍມີຊຸດຕິນ້ອງເອັດ ລູກເຈົ້າ ບໍ່ຄ່ອຍມີຫຼາຍປານໃດບໍ່? ໂດຍ ຕອນເບົາລີເອົາໃຫ້ນັ້ນແຫຼະ ຕັ້ງແຕ່ເບົາລີເອົາໃຫ້ພຸ້ນ ໂດຍ ຕອນລາວຍັງນ້ອຍໆ ກໍຍັງໃສ່ໃຫ້ລາວຢູ່ເນາະ ຕອນນີ້ເນາະ ໂດຍ ຕອນເບົາລີ ແລ້ວເຈົ້າກໍບໍ່ໄດ້ຊື້ເລີຍບໍ່? ກໍຊື້ຢູ່ ຊື້ຢູ່ ແຕ່ສາມຜືນ ສາມຜືນໃຫ້ລາວ ໂດຍ ຕັ້ງແຕ່ດົນແລ້ວຕິ? ໂດຍ ຕອນເບົາລີຂຶ້ນມາ ຕອນມື້ທຳອິດນັ້ນແຫຼະ ກໍເລີຍເບົາລີເອົາໃຫ້ ເອົາໃຫ້ກໍ ເບົາລີເອົາໃຫ້ເງິນກໍຊື້ໃຫ້ລາວເລີຍ ໂດຍ ອັນນີ້ກໍຊິໃຊ້ໄດ້ດົນເຕີບຢູ່ດອກພີ່ນ້ອງ ເພາະວ່າຊື້ມາເນາະ ປະມານ 8 ຫາ 9 ເດືອນໃຊ້ໄດ້ພີ່ນ້ອງເອີຍເນາະ. ຄັນວ່ານ້ອງເພິ່ນຍັງສ່ຳເກົ່າໄດ໋ເນາະ ຄັນວ່ານ້ອງເພິ່ນໃຫຍ່ຂຶ້ນຄູ່ມື້ຄູ່ມື້ກໍພໍດີແຫຼະ ຄັບພໍດີພີ່ນ້ອງເອີຍເນາະ. ແຕ່ກໍໃຊ້ໄດ້ຢູ່ດອກເນາະ ເດັກນ້ອຍເນາະ. ໂດຍ ໂອເຄພີ່ນ້ອງເນາະ ເງິນ 500,000 ກີບພີ່ນ້ອງ ເຮົາກໍຊິມອບໃຫ້ນ້ອງເອັດເພິ່ນພີ່ນ້ອງ. ພໍດີວ່າແມ່ເພິ່ນໃຫ້ເຮົາເອົາໃຫ້ນ້ອງເອັດ 500,000 ໃຫ້ນ້ອງເພິ່ນຊື້ແນວຢູ່ແນວກິນ ຫຼືວ່າໃຊ້ໃນຍາມຈຳເປັນພີ່ນ້ອງເອີຍເນາະ. ແມ່ທ່ານເກົ່າທ່ານເດີມແຫຼະ ນ້ອງເອັດ ທີ່ເຄີຍ ໂດຍ ເຮັດເຮືອນເຮັດຊານໃຫ້ເຈົ້ານີ້ລະເນາະ. ໂດຍ ເພິ່ນກະໄດ້ເບິ່ງຄລິບ ເພິ່ນກໍວ່າເນາະ ຊິວ່າຈັ່ງໃດດີລະພີ່ນ້ອງ ເພິ່ນກໍເບິ່ງຕະຫຼອດໄດ໋ ເວລາເຮົາມາຖ່າຍນ້ອງເອັດຫັ້ນນະພີ່ນ້ອງເອີຍເນາະ. ເພາະວ່າອາທິດໜຶ່ງ ຫຼືວ່າ 2 ອາທິດແບບນີ້ເນາະ ເຮົາກໍບາພີ່ນ້ອງ ບາມາຖ່າຍນ້ອງເອັດເພິ່ນ ບາງທີມາກໍບໍ່ພໍ້ກັນຫັ້ນນະເນາະ. ມາພໍ້ກັນກໍພໍດີເລີຍມື້ນີ້ເນາະ ແບບນ້ອງເພິ່ນກໍມາກໍຖືກຈັງຫວະ ບໍ່ໄດ້ໄປເຮັດວຽກພີ່ນ້ອງ ໄປກໍໄປມາແລ້ວແຫຼະເນາະ ບໍ່ໄດ້ໄປເຮັດວຽກຕໍ່ຫັ້ນນະພີ່ນ້ອງເອີຍເນາະ. ໂດຍ ໄປ 3 ໂມງຕອນແລງ. ໄປອີກບໍ່? ຍັງບໍ່ແລ້ວ. ອໍ ຕອນແລງໄປໃໝ່ບໍ່? ໂດຍ. ໂອເຄຊະ ອັນນີ້ເປັນເງິນ 500,000 ເດີນ້ອງເດີ. ໂດຍ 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 ກໍມີແຕ່ຝາກນ້ອງເອັດ ຂອບຄຸນທາງແມ່ໃຈດີເພິ່ນແດ່ເດີ ໂດຍ ເນາະ ທາງຕ່າງປະເທດພຸ້ນແຫຼະ ເພິ່ນກະບໍ່ໄດ້ປະສົງອອກນາມຄືເກົ່າຄືເດີມຫັ້ນແຫຼະ ພີ່ນ້ອງເນາະ. ນ້ອງເອັດຄືຊິຮູ້ດີຢູ່ດອກເນາະ. ໂດຍ ຝາກຂອບຄຸນແມ່ເພິ່ນແດ່ເດີ ນ້ອງເອັດເດີ. ຂອບບຸນຂອບຄຸນເດີແມ່ເດີ ທີ່ຊ່ວຍຊື້ເຂົ້າໃຫ້ລູກ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ແມ່ໝັ້ນຍືນທີ່ຊ່ວຍເຫຼືອເນາະ ລູກນີ້ມາຫຼາຍຢ່າງ ແລະກະເຮືອນ ແລະກະລົດ ຫຼາຍໆຢ່າງເດີ ໃຫ້ແມ່ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ສາທຸ. ໂດຍ ເອົາເນາະ ທີ່ສຳຄັນກະເນາະ FC ເບິດສູ່ຄູ່ສູ່ຄົນຫັ້ນແຫຼະ ທີ່ຍັງ ໂດຍ ເບິ່ງນ້ອງເອັດຢູ່ເດີ ພີ່ນ້ອງເດີເນາະ ຂອບຄຸນຫຼາຍໆເນາະ. ເອົາ ສຳລັບຄລິບນີ້ເຮົາກະກັບນ້ອງເອັດກະຂໍໂຕແລ້ວເດີ ຂອບຄຸນທຸກໆຄົນ ທຸກໆກຳລັງໃຈເນາະ ຂອບຄຸນທັງແມ່ໃຈດີພ້ອມເນາະ ທີ່ໃຫ້ເປັນສະພານບຸນໃຫ້ເດີແມ່ເດີເນາະ ຂໍໃຫ້ລ່ຳໃຫ້ລວຍ ບໍ່ໃຫ້ຊົ່ວຈັກເທື່ອເດີເນາະ. ເອົາ ສຳລັບຄລິບນີ້ເຮົາກັບນ້ອງເອັດກະໄປແລ້ວເດີ ສະບາຍດີເດີ ໄປນ້ອງເອັດ ສະບາຍດີເດີ ພີ່ນ້ອງເດີ ໂດຍ.